ານກໍມີຫຼາກຫຼາຍຊະນິດພີ່ນ້ອງເອີຍ ມາເພີ່ມຍອດວິວໃຫ້ຕົວເອງພີ່ນ້ອງເອີຍ. ກາບທັກທາຍສະບາຍດີຕອນເຊົ້າເດີ ສະບາຍດີທຸກຄົນ ພໍ່ແມ່ພີ່ນ້ອງເນາະ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ ຍິນດີຕ້ອນຮັບຊ່ອງອາຕູນ Channel ເນາະ. ມື້ນີ້ບ່າວຕູນກະລຸກແຕ່ເຊົ້າໆ ພີ່ນ້ອງເອີຍ ກະບ່າວຕູນລຸກມາເສີບອາຫານພີ່ນ້ອງ ເສີບອາຫານໃຫ້ລູກຄ້າ ເສີບອາຫານແຂກທີ່ມາພັກຢູ່ໂຮງແຮມນີ້ ເພາະວ່າຢູ່ໂຮງແຮມນີ້ກະຍັງບໍ່ທັນມີພະນັກງານເສີບອາຫານໂດຍສະເພາະ ຕອນນີ້ເພິ່ນຍັງບໍ່ທັນໄດ້ຮັບເທື່ອ ຖ້າເພິ່ນໄດ້ຮັບນີ້ແມ່ນບ່າວຕູນຈະໄດ້ຫາໃຫ້ນ້ອງເດັ່ນເລີຍ ແຕ່ເພິ່ນຍັງບໍ່ທັນໄດ້ຮັບເທື່ອເນາະ ເພາະວ່າເພິ່ນຍັງເຮັດຫ້ອງຄົວບໍ່ທັນແລ້ວເນາະ ກໍເລີຍຕ້ອງໄດ້ໃຊ້ພະນັກງານຕ້ອນຮັບໄດ້ໄປເສີບອາຫານຕອນເຊົ້າເນາະ. ເອົາ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ກະໄປເບິ່ງບັນຍາກາດເລີຍ ບັນຍາກາດຂອງບ່າວຕູນເສີບອາຫານຕອນເຊົ້າເປັນແນວໃດແດ່ ໄປ. ຕອນນີ້ບ່າວຕູນກໍກຳລັງເດີນທາງໄປຫ້ອງຄົວພີ່ນ້ອງເອີຍ ໄປຮັບອາຫານຢູ່ຫ້ອງຄົວພຸ້ນລະພີ່ນ້ອງ ເພາະວ່າຕ້ອງໄປເອົາຢູ່ຫ້ອງຄົວ. ອັນນີ້ລົດກໍລົດກັອບທີ່ຮັບສົ່ງແຂກກໍແມ່ນ ແລ້ວກໍເສີບອາຫານຕອນເຊົ້າກໍແມ່ນເນາະ ເພາະວ່າລົດກໍມີບໍ່ຫຼາຍຄັນ ເພິ່ນກໍມີແຜນວ່າຊິຊື້ຫຼາຍຄັນຢູ່ພີ່ນ້ອງເອີຍ. ນີ້ພີ່ນ້ອງ ຫ້ອງຄົວພີ່ນ້ອງເອີຍ ດຽວຕັ້ງກ້ອງກ່ອນ ຮຽບຮ້ອຍບໍ່? ອາຫານກໍມີຫຼາກຫຼາຍຊະນິດພີ່ນ້ອງເອີຍ ແຕ່ໄຂ່ດາວ ແຊນວິດ ຕົ້ມໂຈກ ໝູສັບພີ່ນ້ອງ ແລ້ວກໍເຝີ ເຂົ້າປຽກ. ແຂກທ່ານໃດທີ່ມາພັກຢູ່ນີ້ກໍໄດ້ມາກິນອາຫານແບບນີ້ເລີຍ. ແລ້ວກໍມີແມ່ຄົວສອງຄົນທີ່ໜ້າຮັກພີ່ນ້ອງ ນີ້ ເຮັດອາຫານແຊບໆ. ຫຍັງ? ອ້າວ ເສີບແລ້ວເດ້. 7 ໂມງເດ້. ນີ້ແຕ່ A8 ເພິ່ນຫາກະສັ່ງມື້ກີ້ນີ້ ນີ້ແຕ່ A8 ເພິ່ນຫາກະສັ່ງມື້ກີ້ນີ້. ຫ້ອງໃດຍັງບໍ່ທັນໄດ້ເສີບ? A8 ເພິ່ນຖາມຂ້ອຍ. ນັ້ນແຫຼະ ກຳລັງໄປ. ອ່ະ ທຸກຄົນເອີຍ ຕອນນີ້ກະບ່າວຕູນ ແລ້ວກະໝູ່ຂອງບ່າວຕູນນະ ເສີບອາຫານ. ເມື່ອກີ້ນີ້ອາຕູນເສີບຜູ້ດຽວ ແຕ່ວ່າຕອນນີ້ກະມາສອງຄົນແລ້ວ ຢາກສະບາຍແດ່. A8 ເດີ. ບັນຍາກາດຕອນເຊົ້າພີ່ນ້ອງເອີຍ ເສີບອາຫານພີ່ນ້ອງ. ຜູ້ໃດໄດ້ມາພັກມາຜ່ອນຢູ່ນີ້ກໍຈະໄດ້ກິນອາຫານ ຈະໄດ້ສຳຜັດອາຫານແບບນີ້ ແລ້ວກໍຈະມີພະນັກງານບໍລິການຕອນເຊົ້າແບບນີ້ພີ່ນ້ອງເອີຍ. ກໍຍິນດີໃຫ້ບໍລິການເດີ. ຄົບເຊັດເດີ. ດຽວບ່າວຕູນຂໍຕັ້ງກ້ອງກ່ອນເດີ. ຈັບໜໍ່ໄມ້ກັບແຊນວິດກ່ອນເດີ. ສະບາຍດີ ຮ້ານສາວມາສົ່ງເດີເຈົ້າ. ສະບາຍດີ ຮັກສາແດ່ຈັກໜ່ອຍ. ຍັງເດີ. ໝົດເນາະ. ເຈົ້າຈັບຫຍັງໄດ້ມື້ກີ້ນີ້? ເຝີ ເຝີ ອັນນີ້ຍັງຕົວເນາະ. ແມ່ນໆ. ໃຈເດີ ໂດຍ ໂອເຄ ໄປເລີຍ. ລົດນີ້ລະບົບແບບວ່າຖອຍຫຼັງເລີຍພີ່ນ້ອງເອີຍ ລົດກອບນີ້ ວ່າຊິອວຍກໍມັນຍາກໆແດ່ ລົດຍາວແດ່ເນາະພີ່ນ້ອງ. ສຳລັບອາຫານເຊົ້ານີ້ແມ່ນລູກຄ້າຈະເຂົ້າມາເຊັກອິນປຸບ ແລ້ວກໍຈະໄດ້ເລືອກເລີຍ ເລືອກໄວ້ແຕ່ຕອນເຊັກອິນເລີຍ ເພາະວ່າທາງເຮົາຈະໄດ້ເຮັດເປັນຕາລາງ ເປັນລາຍການ ແລ້ວກໍສົ່ງໃຫ້ທາງແມ່ຄົວເພິ່ນຈັດການຕອນເຊົ້າ ແລ້ວກໍເຮົາມາເສີບໄວ້ຄືເກົ່າຕອນເຊົ້າ. ນີ້ບັນຍາກາດຕອນເຊົ້າຢູ່ໂຮງແຮມຕາແຕງຟາມຣີສອດເດີເນາະ ກະປະມານນີ້ພີ່ນ້ອງເອີຍ. ຜູ້ໃດສົນໃຈຢາກມາພັກ ມາຫຼິ້ນ ມາທ່ຽວ ມາພັກຜ່ອນຊີ້ ກະສາມາດທັກ ສາມາດຕິດຕໍ່ຫາທາງເບີບ່າວຕູນເລີຍກໍໄດ້ເດີເຈົ້າ. ໂຊນນີ້ກໍໂຊນທີ່ນິຍົມພີ່ນ້ອງເອີຍ ສ່ວນຫຼາຍກໍພີ່ນ້ອງທາງຝັ່ງໄທເພິ່ນມານີ້ ເພິ່ນມັກໂຊນນີ້ພີ່ນ້ອງ ໂຊນ A. ອັນນີ້ແມ່ນຈະເປັນຕຽງດຽວ ນອນໄດ້ສອງຄົນ ແລ້ວກໍເປັນສອງຊັ້ນ ງາມໆ ພີ່ນ້ອງ. ອັນນີ້ແມ່ນຢູ່ແຄມນ້ຳພີ່ນ້ອງ ຫ້ອງພັກອັນນີ້ຢູ່ແຄມນ້ຳເລີຍ ຕື່ນເຊົ້າມາກໍເປີດໜ້າຕ່າງເຫັນນ້ຳເລີຍ. ນີ້ ຮອດແລ້ວ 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 ຮອດແລ້ວ. ມີຫຍັງແດ່? ແຊນວິດ ໄຂ່ດາວ ເຝີ. ຂໍອະນຸຍາດຕັ້ງກ້ອງເດີພີ່ນ້ອງເດີ. ແຊນວິດ ໄຂ່ດາວ ເຝີ. ດຽວຈັບແຊນວິດກັບໄຂ່ດາວເດີ. ສີ່ຊອງເນາະ. ສະບາຍດີ ຮ້ານສອງມາສົ່ງເດີເຈົ້າ. ຮະ ພີ່ນ້ອງເອີຍ ກົດກະດິ່ງນະ ລູກຄ້າເພິ່ນບໍ່ໄດ້ຍິນພີ່ນ້ອງ ແຂກເພິ່ນບໍ່ໄດ້ຍິນ ເພິ່ນຢູ່ໃນຫ້ອງ ແລ້ວກະກົດໄວ້ແລ້ວ ກໍຖ້າຢູ່ບ່ອນນີ້ເລີຍ ຈັກໜ້ອຍເພິ່ນໄຂແລ້ວຊິເອົາໄປໃຫ້. ເສີບອາຫານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ເສີບອາຫານສອງຫ້ອງ ຍັງອີກຫ້ອງຕໍ່ໄປພີ່ນ້ອງ. ແຕ່ວ່າລູກຄ້າໂທມາເມື່ອກີ້ນີ້ ເພິ່ນວ່າເພິ່ນຊິເຊັກເອົາອອກພີ່ນ້ອງເອີຍ. ໂດຍ ໂດຍກຳລັງເດີ. ສະບາຍດີເດີ. ຢ່າງລະໜຶ່ງ. ສີ່ ສີ່ນີ້ ແຊນວິດໜຶ່ງ ໄຂ່ດາວໜຶ່ງ ເຝີໜຶ່ງ ເຂົ້າປຽກໜຶ່ງ. ເສີບກ່ອນເດີ ໄປເຝົ້າເຄົາເຕີກ່ອນ ແຂກເພິ່ນຊິເຊັກເອົາອອກ. ທຸກຄົນ ຕອນນີ້ບ່າວຕູນກະກຳລັງຊິຍ່າງເມືອເຄົາເຕີພີ່ນ້ອງເອີຍ ເພາະວ່າແຂກລູກຄ້າເພິ່ນວ່າຊິເຊັກເອົາອອກ ແລ້ວກະໃຫ້ແຕ່ໝູ່ເສີບອາຫານ ທາງບ່າວຕູນກະບໍ່ໄດ້ເສີບອາຫານເດີ. ນີ້ ນີ້ໄງອີກ ເອົາຫຍັງໄປແດ່ລະ? ເນາະ ກໍຄືອັນນີ້ແມ່ນຝ່າຍເຕັກນິກ ທາງໝູ່ບ່າວຕູນນີ້ກໍເປັນຝ່າຍເຕັກນິກ ກໍຮັບຜິດຊອບພາຍໃນໂຮງແຮມນີ້ ກໍກ່ຽວກັບນ້ຳ ໄຟຟ້າ ອີ່ຫຍັງກໍແລ້ວແຕ່ພວກນີ້ແຫຼະ ແລ້ວກໍເສີບອາຫານ ກໍຄືທີ່ບ່າວຕູນອອກມາເສີບອາຫານກ່ອນຕອນເຊົ້ານີ້ ເພາະວ່າລາວຍັງບໍ່ທັນໄດ້ມາ ບໍ່ທັນໄດ້ມາແຕ່ເຮືອນ ກໍເລີຍບໍ່ ເພາະວ່າແຂກເພິ່ນເອົາອາຫານ ເອົາກ່ອນໝູ່ ເອົາກ່ອນໝູ່ເຂົ້າວຽກຂອງພະນັກງານຫັ້ນນະ ກໍເລີຍຕ້ອງແບບວ່າຜູ້ໃດທີ່ຢູ່ເຄົາເຕີກາງຄືນຫັ້ນນະ ຜູ້ໃດທີ່ຢູ່ກະແລງ ກໍຕ້ອງໄດ້ລຸກແຕ່ເຊົ້າ ລຸກໄປເສີບອາຫານໃຫ້ ໃນເມື່ອບັດໝູ່ຂອງບ່າວຕູນຜູ້ເມື່ອກີ້ນີ້ມາ ເຮົາກໍປ່ຽນກັນນະ ແລ້ວກໍລາວເສີບ ແລ້ວກໍເຮົາກໍມາຢູ່ເຄົາເຕີ ມາເຝົ້າເຄົາເຕີ ເພາະວ່າມັນຈະມີລູກຄ້າມາຫາເຄົາເຕີ ບາງຄົນນີ້ກໍຊິເຊັກເອົາອອກ ບາງຄົນກໍມາຖາມຂີ່ລົດ ຂີ່ນັ້ນຂີ່ນີ້ ແລ້ວກໍມາຊື້ນັ້ນຊື້ນີ້ເນາະ ເຮົາກໍຕ້ອງຈຳເປັນຕ້ອງໄດ້ຢູ່ເຄົາເຕີ ກໍຕ້ອງມີຄົນໃດຄົນໜຶ່ງຢູ່ເຄົາເຕີ. ຍັງບໍ່ທັນໄດ້ອະນາໄມຊ້ຳ ພີ່ນ້ອງເອີຍ. ຊ່ວງນີ້ເຄົາເຕີມັນຢາກເປື້ອນແດ່ພີ່ນ້ອງ ເພາະວ່າມັນມີແມງໄມ້ບິນຫຼາຍໆ ຢູ່ນີ້ຕ້ອງໄດ້ໃຊ້ວໍພີ່ນ້ອງ ກໍຄືປະສານກັບແມ່ບ້ານ ເພາະວ່າເຮົາຢູ່ນີ້ ແລ້ວກໍແມ່ບ້ານໄປເຊັກຫ້ອງ ກ່ອນແຂກຊິອອກເມືອແຕ່ຣີສອດນີ້ ແຕ່ວ່າຫຼັງແຂກອອກແຕ່ຫ້ອງ ແຂກອອກປຸບ ພະນັກງານຈະເຂົ້າໄປເຊັກທັນທີເລີຍ ເຊັກຄວາມລະບຽບຮຽບຮ້ອຍ ແລ້ວກໍເຊັກແບບວ່າຢ້ານລູກຄ້າເພິ່ນຊິລືມເຄື່ອງລືມຂອງຊີ້ນະ. ອັນນີ້ຄືທຸກມື້ເລີຍ ແມ່ນວ່າຜູ້ໃດຢູ່ເຄົາເຕີຖືກ ເຮົາກໍຈັດເປັນກະເປັນຍາມ ຜູ້ໃດຢູ່ເຄົາເຕີກໍຕ້ອງອະນາໄມ ອະນາໄມເຄົາເຕີ. ຜູ້ໃດບໍ່ໄດ້ຢູ່ເຄົາເຕີ ຄືເສີບອາຫານສຳລັບຕອນເຊົ້າ ອັນນີ້ເນາະ. ແລ້ວກະຊ່ວງນີ້ກະບໍ່ໄດ້ໄປຖ່າຍຄລິບ ແບບວ່າຄລິບຊ່ວຍເຫຼືອສັງຄົມເດີພີ່ນ້ອງເດີ ແຕ່ເນື່ອງຈາກວ່າ ມັນເປັນຊ່ວງເທດສະການແດ່ພີ່ນ້ອງ. ນີ້ກໍເປັນມື້ທີສາມແລ້ວ ເທດສະການ ມື້ນີ້ກໍວັນທີ 16 ພີ່ນ້ອງເອີຍ. ກໍບໍ່ໄດ້ໄປຖ່າຍໄປຊ່ວຍເຫຼືອສັງຄົມພີ່ນ້ອງ. ຄືຊິປະມານຫຼັງສົງການພຸ້ນລະ ຈຶ່ງຈະໄດ້ໄປອີກພີ່ນ້ອງເອີຍ. ບ່າວຕູນກໍ ແບບນີ້ທຸກມື້ພີ່ນ້ອງເອີຍ. ແລ້ວກະມີໜ້າທີ່ເບິ່ງແມ່ບ້ານທີ່ມາເບິ່ງເຄື່ອງແຕ່ລະເຊົ້າແຕ່ລະມື້ພີ່ນ້ອງເອີຍ. ທັກທາຍສະບາຍດີແດ່. ສະບາຍດີ. ຂີ້ຄຸຍນຳ ສຳລັບແມ່ບ້ານດຽວນີ້ຂີ້ຄຸຍ ຂີ້ຄຸຍເດີພີ່ນ້ອງເອີຍ. ພະນັກງານແມ່ບ້ານກະເຊັດຕູ້ພີ່ນ້ອງເອີຍ ເຕັມແຕ່ແມງໄມ້. ຫຼັງຈາກເຊັດຕູ້ເຊັດຫຍັງລຽບຮ້ອຍແລ້ວ ກະປັດພື້ນພີ່ນ້ອງເອີຍ. ໃຫ້ສະອາດຮຽບຮ້ອຍ ເພື່ອແຂກຄົນເພິ່ນມາ ເພິ່ນກະເບິ່ງແບບເປັນຕາໜ້າຢູ່ພີ່ນ້ອງ. ກະທຸກມື້ແບບນີ້ພີ່ນ້ອງ. 4721423842. C7 ບໍ່ ຫຼືວ່າ A8? A8 ຫ້ອງໂອເຄ. A8 ຫ້ອງໂອເຄ. C7 ນີ້ ມີສອງ ເລສອງ ນ້ຳສອງ ແປັບຊີສອງ. C7 ມີສອງ ເລສອງ ນ້ຳສອງ ແປັບຊີສອງ. ແມ່ນ. ໂອເຄ ດ້ວຍຫ້ອງໂອເຄແລ້ວເດີ. ອັນນີ້ມັນຈຳມື້ວານນີ້. ດຽວຂອບໃຈເດີ. ເຊັກຫ້ອງ C8 ເລີຍ. ອັນນີ້ກໍຄືການເຮັດວຽກໃນອັນນີ້ເດ້ ກາເຟຢູ່ຮ້ານອາຫານເດີ ຢູ່ທາງນັ້ນເລີຍ ແມ່ນລະ. ຖ່າຍ ເມື່ອກີ້ນີ້ອ້າຍລົງໄປປ່ອຍລົດໃຫ້ແຂກນີ້ C8 ໂອເຄບໍ່? C8 ເລສອງ ມີໜຶ່ງ ແປັບຊີໜຶ່ງ ນ້ຳສອງ ຫ້ອງໂອເຄ. ຟັງອາຈານຄືນເດີ C8 ຂະໜົມເລສອງ ມີກ່ອງໜຶ່ງ ເປັບຊີໜຶ່ງ ນ້ຳດື່ມສອງ. ແມ່ນ. ໂອເຄ. ອ້າວ ທຸກຄົນເອີຍ ຫຼັງຈາກທີ່ບ່າວຕູນກະເຮັດການເຊັກເອົາແຂກ ແຂກເພິ່ນເຊັກເອົາອອກ ເຊັກເອົາອອກເນາະ ເປັນທີ່ຮຽບຮ້ອຍແລ້ວ ກະຫ້ອງໜຶ່ງເນາະ ຫ້ອງໜຶ່ງສອງຫ້ອງນັ້ນແຫຼະ ແລ້ວກະຕອນນີ້ກະບ່າວຕູນຢາກວ່າງແດ່ ວ່າງກະບ່າວຕູນບໍ່ມີຫຍັງເຮັດ ກະມາເພີ່ມຍອດວິວໃຫ້ຕົວເອງພີ່ນ້ອງເອີຍ ມາເພີ່ມຍອດວິວໃຫ້ຕົວເອງ ເບິ່ງຊ່ອງຕົວເອງນີ້ແຫຼະ ເພີ່ມຍອດວິວ ບໍ່ແມ່ນເພີ່ມຍອດວິວດອກ ເພີ່ມຊົ່ວໂມງພີ່ນ້ອງເອີຍ ເພາະວ່າບ່າວຕູນນີ້ຊົ່ວໂມງຍັງບໍ່ທັນຜ່ານພີ່ນ້ອງເອີຍ ນະ ດຽວບ່າວຕູນຊິເປີດກ່ອນ ຢູ່ໃສເນາະ ຊ່ອງບ່າວຕູນເນາະ. ຄືວ່າເຫັນຢູ່ເມື່ອກີ້ພີ່ນ້ອງ. ເຫັນແລ້ວ ເຫັນແລ້ວ. ນີ້ ຊ່ອງບ່າວຕູນ Channel ພີ່ນ້ອງເອີຍ ດຽວບ່າວຕູນຊິເປີດນີ້ ກະເກືອບວ່າທຸກຄລິບເລີຍ ບ່າວຕູນເປີດແລ້ວພີ່ນ້ອງ ເກືອບວ່າທຸກຄລິບເລີຍນະ. ນີ້ ບ່າວຕູນຊິເອົາຕົວນາທີ ຕົວເປັນ ເກືອບວ່າເປັນຊົ່ວໂມງເນາະ ນີ້ໆໆ ກະທຸກຄົນກະຢ່າລືມເຂົ້າໄປໃຫ້ກຳລັງໃຈແດ່ເດີ ເຂົ້າໄປເບິ່ງຄລິບເກົ່າກະຢ່າ ກະບໍ່ຢາກເບິ່ງບໍ່ເປັນຫຍັງ ເປີດປະແລ້ວກະໄປເຮັດວຽກເຮັດງານເນາະພີ່ນ້ອງເນາະ ເພື່ອເພີ່ມຊົ່ວໂມງໃຫ້ບ່າວຕູນເດີພີ່ນ້ອງເອີຍ. ນີ້ກະໂຄສະນາເຂົ້ານີ້ ບ່າວຕູນບໍ່ເຂົ້າໃຈວ່າເປັນຫຍັງ ຄືຊ່ອງບ່າວຕູນຍັງບໍ່ທັນມີລາຍໄດ້ ແຕ່ວ່າມີໂຄສະນາຈັ່ງຊີ້ ບ່າວຕູນກໍບໍ່ເຂົ້າໃຈເນາະ. ຜູ້ໃດເຂົ້າໃຈແລ້ວກໍເມັ້ນບອກໄດ້ເດີ. ນີ້ກໍຄລິບຕອນເມືອເມືອງກະລຶມພຸ້ນພີ່ນ້ອງ ເມືອຊ່ອຍໄຟໄໝ້ເນາະ ໄປກັບທີມງານ ໃນບ່າວຕຽງທອງ ບ່າວອານົງ ກັບບ່າວຫຼີ ບ່າວຍາວ ບ່າວເຈັບ ບ່າວໂກ້ ໄປແປດຄົນ. ນີ້ ບ່າວຕູນເບິ່ງເອງເລີຍພີ່ນ້ອງ. ໂອເຄທຸກຄົນ ສຳລັບເມື່ອກີ້ນີ້ກໍເປັນການເຮັດວຽກຕອນເຊົ້າຂອງບ່າວຕູນເນາະ ເຮັດ ກໍຄືວຽກຕອນເຊົ້າມີຫຍັງແດ່ນະ. ທີ່ຈິງນະມັນມີຫຼາຍພີ່ນ້ອງເອີຍ ທີ່ຈິງມັນມີຫຼາຍວຽກ ແຕ່ວ່າໂດຍການວ່າຖ່າຍເອງຈັບເອງມັນບໍ່ໄດ້ນະພີ່ນ້ອງເອີຍ. ຖ້າມີມືກ້ອງ ຕາກ້ອງຫຍັງໄປຖ່າຍ ມັນກະເຫັນໄດ້ຫຼາຍ ແຕ່ວ່າຖ່າຍບໍ່ທັນພີ່ນ້ອງເອີຍ. ວຽກກະວຽກຫຼາຍ ວຽກຢູ່ນີ້ ວຽກຂອງບ່າວຕູນຫຼາຍຕອນເຊົ້າເນາະ. ກະຄືເກົ່າພີ່ນ້ອງເອີຍ ຄລິບນີ້ກະບໍ່ມີສາລະພີ່ນ້ອງ ບໍ່ມີສາລະອີ່ຫຍັງ ບໍ່ໄດ້ມີຄວາມຮູ້ ບໍ່ໄດ້ ຊິວ່າຈັ່ງໃດເນາະ ແບບບໍ່ມີສາລະຫັ້ນນະ ບໍ່ໄດ້ໃຫ້ເປັນຄວາມຮູ້ທ່ານຜູ້ຊົມ ແລ້ວກະເປັນບົດຮຽນອີ່ຫຍັງຫັ້ນນະ ມີແຕ່ແບບມາໃຫ້ເບິ່ງຊື່ໆວ່າ ວຽກບ່າວຕູນນະ ເຮັດວຽກຢູ່ໂຮງແຮມນີ້ ໄດ້ເຮັດຫຍັງແດ່ນະ. ກໍຄືທາງທີ່ໄດ້ຖ່າຍຄ່າວໆເມື່ອກີ້ນີ້ ກໍຄືໄດ້ເສີບອາຫານ ກໍຄືບ່າວຕູນໄດ້ແຈ້ງແລ້ວວ່າ ເສີບອາຫານນີ້ກໍຄືເປັນ ຊິວ່າຈັ່ງໃດ ແກ້ໄຂຊື່ໆ ເພາະວ່າຢູ່ນີ້ບໍ່ມີພະນັກງານເສີບ ມີແຕ່ພະນັກງານຂັບລົດ ແລ້ວກໍແກ້ໄຂສະເພາະໜ້າຊື່ໆ ແບບພະນັກງານຂັບລົດຍັງບໍ່ທັນມາ ກໍພະນັກງານຕ້ອນຮັບນີ້ໄປເສີບກ່ອນ ອັນນັ້ນເນາະ. ກໍຄືເກົ່າພີ່ນ້ອງເອີຍ ກໍຈັ່ງໃດກໍຂໍວອນ FC ທຸກທ່ານແດ່ເດີ ເພາະວ່າຂອງອ້າຍບ່າວຕຽງທອງ ອ້າຍບ່າວອານົງ ບ່າວຍາວ ບ່າວຫຼີ ບ່າວເຈັບເນາະ ກະຢ່າຟ້າວເບື່ອ ຢ່າຟ້າວໜ່າຍກັນແດ່ເດີເນາະ. ກະບໍ່ຕ້ອງເບິ່ງກໍໄດ້ຄລິບຫັ້ນນະ ເປີດປະແລ້ວກະໄປເຮັດວຽກເຮັດງານເນາະ ກະເພື່ອໃຫ້ຊ່ອງຢູທູບບ່າວຕູນຜ່ານກົດເກນ ໂຕຍັງບໍ່ທັນຜ່ານອັນນັ້ນນະ ຊົ່ວໂມງພີ່ນ້ອງເອີຍ ຍັງຫຼາຍຢູ່ຊົ່ວໂມງ ຍັງຫຼາຍຊົ່ວໂມງ ແຕ່ວ່າຜູ້ຕິດຕາມນີ້ຜ່ານແລ້ວພີ່ນ້ອງ ຍັງແຕ່ຊົ່ວໂມງບໍ່ທັນຜ່ານພີ່ນ້ອງເອີຍ. ກະຊ່ວຍແດ່ເດີ ຂໍກຳລັງໃຈຈາກ FC ທຸກທ່ານແດ່ເດີ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ ທຸກແຈມຸມຂອງໂລກນີ້ເລີຍ ຜູ້ໃດໄດ້ຮັບໄດ້ຊົມເບິ່ງຄລິບຂອງບ່າວຕູນ ຫຼື ຄລິບຂອງທີມງານເນາະ ຈັ່ງໃດກໍຂໍກໍຝາກແດ່ເດີ ຝາກແດ່ເດີພີ່ນ້ອງເອີຍ. ສຳລັບຄລິບນີ້ບ່າວຕູນກໍຂໍໂຕໄປກິນເຂົ້າກ່ອນເດີພີ່ນ້ອງເອີຍ ເພາະວ່າບໍ່ໄດ້ກິນເຂົ້າແຕ່ເຊົ້າ ຕື່ນເຊົ້າມາແລ້ວກໍເຮັດວຽກເລີຍ ຍັງບໍ່ທັນໄດ້ກິນເຂົ້າກິນນ້ຳ. ຈັ່ງໃດກໍບ່າວຕູນຂໍໂຕໄປກິນເຂົ້າກ່ອນເດີ. ສຳລັບຄລິບຕໍ່ໄປ ມີຫຍັງກະບ່າວຕູນຊິອັບເດດໃຫ້ເບິ່ງພີ່ນ້ອງ. ບາງເທື່ອກະພຸ້ນແຫຼະ ຫຼັງປີໃໝ່ພຸ້ນແຫຼະ ບາງເທື່ອເນາະພີ່ນ້ອງເນາະ ຊິໄດ້ໄປຖ່າຍ ໄປຊ່ວຍເຫຼືອສັງຄົມພີ່ນ້ອງ. ເອົາລະ ສຳລັບຄລິບນີ້ກະຂໍກ່າວຄຳວ່າ ສະບາຍດີເດີ ບາຍບາຍ.